ສະບາຍດີຍາມເຊົ້າທຸກຄົນ. ມື້ນີ້ກໍຄືວັນທີ 7 ເນາະ ຂອງເດືອນ 4 ແລ້ວ. ແຕ່ວ່າມື້ນີ້ບ່າວຊຽງຊຳໃຕ້ກະໄດ້ມາເລາະເບິ່ງບັນຍາກາດຂອງຕະຫຼາດເນາະ, ບັນຍາກາດຢູ່ທີ່ຕະຫຼາດເມືອງຊຳໃຕ້ ແຂວງຫົວພັນທຸກຄົນ. ບັນຍາກາດຂາຍໜໍ່ທຸກຄົນ ຄັກສຸດເລີຍ. ບ່າວຊຽງກໍນານໄດ້ມາເດ້ ດົນໆກໍມາເທື່ອໜຶ່ງນະ ມາຕະຫຼາດຍາມເຊົ້າ ເພາະວ່າແມ່ຂອງບ່າວຊຽງມາຕະຫຼາດປົກກະຕິ. ໂອ້ ມ່ວນແທ້ເນາະ ຕະຫຼາດຂາຍໜໍ່ຂົມທຸກຄົນ. ວ້າ ມ່ວນ ມ່ວນ ມ່ວນ. ແມ່ຄ້າຂາຍເປັນມັດຫວາ? ມັດໜຶ່ງເທົ່າໃດນີ້? ມັດໜຶ່ງ 10,000 ກີບ. ປ້າ ນີ້ນະ 10,000. ໂອ້ ໂລໜຶ່ງບໍ່ນີ້? ຮອດບໍ່? ໄປ ຮອດ 2 ໂລແລ້ວນະ ຮອດ 2 ໂລພຸ້ນຫວາ. ປ້າ ສະແດງວ່າເນາະທຸກຄົນ ອັນໜຶ່ງລະ 10,000 ກີບ ແກງໄດ້ກິນໄດ້ໝົດເຮືອນເນາະ. ໂອ້ ຄັກແທ້ ມ່ວນ. ຢູ່ບ້ານເດີ ເຈົ້າຢູ່ບ້ານເດີ ຫ້ວຍລາດ. ອໍ ນີ້ກໍຄືຊົນເຜົ່າມົ້ງເນາະ ທີ່ເຂົາເຈົ້າໄປຫາໜໍ່ຈາກປ່າມາຂາຍ. ໂອ້ ຄັກ ມ່ວນ ມ່ວນ ມ່ວນ. ນີ້ ໂອ້ ຊື້ເອເນາະ. ຈັກພັນນີ້ນະອ້າຍ? ບໍ່ຮູ້ ບໍ່ຮູ້ເລີຍ. ມາຈັບເຮີເມຍເນາະ ມາຈັບເຮີເມຍ. ໂອ້ ຊື້ຫຼາຍເນາະ. ນີ້ທຸກຄົນ ຫົວຖືກໄດ້ໜໍ່ເນາະ ກ່ອງໜຶ່ງ 10,000 ກີບແມ່ນບໍ່ນີ້? ໂອ້ ຄັກແທ້ເນາະ. ໂອ້ ຫຼາຍຄົນຊື້ຫຼາຍຄົນຂາຍຢູ່ຕະຫຼາດບ້ານເຮົາ ຍາມນີ້ກໍພັດທະນາແລ້ວ ຄຶກຄື້ນເດີ. ໂອ້ ແມ່ເພິ່ນກໍຊື້ໜໍ່ຂົມບໍ່? ກີ່ພັນນີ້ນະແມ່? 10,000. ຈັບຂຶ້ນ ຫາຈັບຂຶ້ນເບິ່ງດູ 10,000 ນະ. 10,000 ມັນສ່ຳນີ້ບໍ່? ປ້າ ປໍໝໍ້ແກງເຍີໜຶ່ງເລີຍເນາະ. ເອົາໄປເຜົາຈ້ຳແຈ່ວອະ. ໂອ້ ຄັກແທ້ເນາະ. 10,000 ນີ້ກິນໝົດເຮືອນເລີຍເນາະແມ່ເນາະ. ໂອ້ ທາງນີ້ກໍຫຼາຍເດີເນາະ ຂົມບ້ານເຮົາ. ໂອ້ ທາງນີ້ຊື້ເປັນເປົາເລີຍບາດນີ້. ໂອ້ ມ່ວນແທ້ເນາະນີ້. ມ່ວນ ມ່ວນ ມ່ວນທຸກຄົນ. ໂອ້ຍ ແມ່ຄ້ານີ້ເອົາຫຼາຍເນາະ ເອົາຂາຍຕໍ່ບໍ່? ເຈົ້າຢ່າຂາຍແພງແດ່ເດີ ເຂົ້າມາຂາຍບັກຖືກໆ. ໂອ້ ມ່ວນທຸກຄົນ. ນີ້ໆໆໆ ກຽມທ້ອງລະ. ໂອ້ ຄັກແທ້ທຸກຄົນ ຫຼາຍອີ່ຫຼີເລີຍ ບໍ່ໄດ້ແພງເນາະ ໂລໜຶ່ງ ມັດໜຶ່ງ 10,000 ເຂົາຂາຍເປັນມັດເດີ ນີ້ເດີ. ອັນນີ້ເຈົ້າກໍຂາຍກ່ອງໜຶ່ງ 10,000 ຫວາ? ກໍຄືວ່າບໍ່ແພງເນາະ. ເອົາເຮີວ່າສຽງ ເອົາໄອ້ນີ້ດູ ໄອ້ເຍີໆນີ້ດູ. ຂົມບໍ່? ບໍ່ຂົມຫວາ? ໜໍ່ຫວານ. ອໍ ເອົາ 10,000 ເດີ. ໂອ້ ທາງນີ້ແມ່ຄ້າຍາດເນາະ ທາງນີ້ເນາະ. ເອົາປົງໄວ້ນີ້ໃຫ້ເຂົາເດີ. ໜ້ອຍໜຶ່ງຂ້ອຍຈັ່ງມາເອົາເດີ ເຂົາຝາກເດີ. ມ່ວນແທ້ເນາະ. ເຈົ້ານີ້ຄືເອົາຫຼາຍແທ້ແມ່ຄ້ານີ້. ຢາກໄດ້ຕື່ມສີ່ເປົາເດ້ ສອງ ຢາກໄດ້ຕື່ມສີ່ເປົາ. ໂອ້ ຄັກແທ້ ນີ້ ກ່ອງໜຶ່ງ 10,000 ສ່ຳຊິກິນເລີຍເນາະ. ໂອ້ ຄັກເລີຍທຸກຄົນເນາະ. ໄປຫາມື້ເລີ ແມ່ຄ້າໄປຫາມື້ເລີ. ແນ່ ແມ່ຄ້າ ເຈົ້າໄປຫາມື້ເລີໜໍ່ນີ້? ມື້ວານນີ້. ໂອ້ ມື້ວານເນາະ ໄປຫາມື້ວານ. ໂອ້ ມ່ວນສະອອນ ບັນຍາກາດບ້ານເຮົາ. ບໍ່ມີແລ້ວຫວາມື້ນີ້ນະ? ອໍ ເນາະ 10,000 ກີບ. ໄຂ່ລຸກເລີຍ ຂົມອະ. ຜັກບ້ານປ່າຫວານີ້ເນາະ. ໂອ້ ຮອດອາລູເລີຍເດ້ນີ້. ເອແທ້ເນາະ. ແມ່ ອັນນີ້ແມ່ນເດີແມ່. ເຕົ້າ ເຕົ້າ ອັນໜຶ່ງຈັກພັນ? 20,000 20,000 ກີບ. ເອັດທີ່ເລີກິນແມ່? ເອັດທີ່ເລີກິນ ເອົາໄປຊ່ວຍ ຊ່ວຍກິນ ຊ່ວຍກິນ ແກງເສື້ອຊີ້ນນະ. ແຊບບໍ່? ແຊບເດ້ ແຊບນະ ມີຊີ້ນນະຫວາ. ເວົ້າຢອກເນາະ ຢອກແມ່ຄ້າ. ອັນນີ້ເປັນອາຫານປ່າເນາະ ອາຫານແບບບ້ານໆ ທຸກຄົນເນາະ. ນາຢູ່ປ່າ. ເຫັດບີວະນີ້. ເອົາຢູ່ກະເລີມມາແມ່? ບ້ານຫ້ວຍລາດ. ອໍ ຢູ່ໄຮ່ວະ? ຖົງໜຶ່ງຈັກພັນນີ້? ຖົງໜຶ່ງ 10 ພັນ 20 ພັນ. ໂອ້ 20 ພັນກີບ. ຈັກໜ້ອຍມາຈຶ່ງຊິມາເລາະເອົາເດີ ມາຊື້ນຳ. 20 ພັນ. ເອື້ອຍຈະເອົາຫວາ? ເອື້ອຍກໍຢາກໄປຕຳແຈ່ວແຊບບໍ່ເນາະ. ນີ້ຄືຜັກຕຸ້ມແຕງເນາະ. ໂອ້ ຜັກຮາກເລີຍຫວານີ້. ມັດໜຶ່ງເທົ່າໃດແມ່ຄ້າ? ມັນ 10 ພັນກີບ. ໂອ້ ກິ່ນຫອມເນາະ. ໄປຊອກເອງບາດນີ້. ໂອ້ ຂາຍມັດໜຶ່ງ 10 ພັນ ໄປເຮັດຊຸບເນາະ ເຮັດຊຸບກັບແຈ່ວ. ໂອ້ ແຊບຫຼາຍຜັກອັນນີ້ເນາະ ນີ້ ຜັກຮາກນີ້ເນາະ. ອັນນີ້ໜໍ່ ໜໍ່ຊ້າງບາດນີ້. ອັນນີ້ຂາຍຖົງໜຶ່ງປານໃດນີ້? 20 ພັນກີບ. ອໍ ບໍ່ແພງເນາະ ປອກແລ້ວເນາະ. ນີ້ມີ ເອົາແມ່ ແມ່. ນີ້ທາງນີ້ກໍມີແດ່ໜໍ່ຂົມເນາະ ແຕ່ວ່າຍັງມືດໆຢູ່ເນາະ ຕະຫຼາດ ຢູ່ໃນຕະຫຼາດນີ້. ອັນນີ້ຂາຍກ່ອງໜຶ່ງເທົ່າໃດ? ກ່ອງໜຶ່ງ 10 ພັນຄືກັນເນາະ. ວ້າ ຖືກແທ້ເລີຍເນາະ ຖືກອີ່ຫຼີເລີຍ ຍອມຮັບເລີຍ. ນີ້ກໍຄືອາຫານແບບພື້ນບ້ານເຮົາ. ອັນນີ້ແມ່ນໝາກອັນເລີ? ໝາກໄຮນ້ອຍ ໝາກຫຸ່ມໄຮ ໝາກມະລະຂີ້ນົກ ຖ້າປະເທດໄທເຂົາເວົ້າເນາະ. ຖົງໜຶ່ງຈັກພັນນີ້? 10 ພັນກີບ. ໂອ້ ໄປກັບແຈ່ວຄັກເລີຍເນາະ. ອໍ ແລ້ວຈັກໜ້ອຍໜຶ່ງບ່າວສຽງກັບມາຈຶ່ງມາຊື້ນຳເດີ. ໂອ້ ແມ່ຄ້າຂາຍ. ເອົາ ອັນນີ້ກໍມາຂາຍຫວາແມ່ຄ້າ? ຂາຍອັນໜຶ່ງຈັກພັນ? 5 ພັນ. 5 ພັນ ເອົາໄປເລີຍນີ້. ເອົາ ອັນນີ້ຄືຍູເນາະ ທີ່ເຂົາເຈົ້າຕານເຂົ້ານະ ນີ້ ຫາເບິ່ງໄດ້ຍາກແລ້ວຍາມນີ້ທຸກຄົນເນາະ. ອັນນີ້ນີ້ເຂົາເຈົ້າມາຂາຍເພື່ອເອົາໄປຈູດເຊື້ອນເຂົ້າຕົ້ມນະເນາະ ແມ່ນບໍ່? ເຮີເຂົ້າເປັນສີດຳນະເນາະ. ນີ້ ເຂົ້າຕົ້ມດຳແບບບ້ານໆ ອັນນີ້ແຫຼະເນາະນີ້. ຫາເບິ່ງໄດ້ຍາກແລ້ວໄດ໋ອັນນີ້ນະ. ເຂົາເຈົ້າຕານເອົາແມ່ນບໍ່? ເຂົາຕານເອົານີ້ແມ່ນບໍ່? ເຂົ້າໄກ່ນ້ອຍແນວນີ້ເນາະ. ປ້າ ບັກເພັດເຈົ້ານີ້ຄືວ່າດີແທ້ວ່າ. ກ່ອງ 10 ພັນ. ໂອ້ ອາຫານບ້ານເຮົານີ້ຍອມຮັບວ່າຍັງບໍ່ແພງເນາະ ຍັງຖືກຢູ່. ອັນນີ້ແມ່ຄ້າປູກເອງຫວານີ້? ຊື້ດອກ. ໂອ້ຍ ຄືວ່າແມ່ຄ້າປູກເອງຊັ້ນດອກ. ໂອ້ ອັນນີ້ກໍງາມເນາະ ໜໍ່ເນາະ. ຕະຫຼາດບ້ານເຮົານີ້ ຕະຫຼາດໜໍ່ຂົມຊ່ວງນີ້ເນາະ. ກ່ອງໜຶ່ງຈັກພັນນີ້? 10 ພັນ. ນີ້ກໍ 10 ພັນ. ໂອ້ ອັນເລີກໍ 10 ພັນໝົດທຸກຄົນເນາະນີ້. ອັນເລີກໍ 10 ພັນ ບໍ່ແພງເດ້. ອາຫານການກິນບ້ານເຮົານີ້ບໍ່ແພງ. ຖ້າຜູ້ໃດຢາກອາຫານທຳມະຊາດມາບ້ານເຮົາເນາະ ສ່ວນຫຼາຍກໍເປັນທຳມະຊາດ. ໂອ້ ມ່ວນເນາະ ຄົນຫຼາຍເດີນີ້. ຜັກຫວານ ຜັກຫວານປ່າຫວານີ້. ມັດໜຶ່ງຈັກພັນ? 10 ພັນກີບ. ໂອ້ ຫວານບໍ່? ເປັນຜັກຈາກທຳມະຊາດເນາະ. ອາຫານການກິນແບບບ້ານໆ ແມ່ຄ້າຂາຍເຫັດ. ເຂົາເຈົ້າກໍມາຕະຫຼາດ ກຽມຈະເຂົ້າສູ່ລະດູເຮັດບຸນເນາະ ເຮັດບຸນເຂົ້າຕົ້ມທຸກຄົນ. ນີ້ທາງນີ້ກໍມີນີ້ ຍູກັບໝາກງາ. ອໍ ມາຖາມເພິ່ນດູ. ສະບາຍດີແມ່. ອັນນີ້ເອົາມາຂາຍແບບເລີວະ ອັນນີ້ນະ? 5 ພັນ. 5 ພັນ. ເຈົ້າ. ເອົາໄປເລີນີ້? ເອົາໄປເຊີນວດເຊີເຂົ້າໃຫ້ມັນຫອມໆນີ້. ໄປນວດເຊີເຂົ້າ. ເຈົ້າ. ໄປຈູດກ່ອນນະ. ເຜົາເຊຍ. ອໍ ເຜົາເຊຍລະ ອັນນີ້ເດີ ອັນມິ້ງໄຟເດີ ອັນນີ້ ອໍ ຄວາຍເຊີ ມິ້ງ ຄວາຍເຊີລະຕຳຂະໜົມດຽວ. ເຮັດເຂົ້າຕົ້ມເພິ່ນວ່າ ເຮັດເຂົ້າຕົ້ມເພິ່ນວ່າ. ເຈົ້າ. ອໍ ນີ້ແມ່ເພິ່ນມາຊື້ເດ້ນີ້. ນີ້ ດຽວຄວາຍເຊີລະ ມັນເດີ ເຮົາລະຜັດ ແມ່ນຕຳແລ້ວເຮົາລະຜັດເຊີລະ. ອໍ ມີກິ່ນຫອມເນາະ. ເປັນເອກະລັກບ້ານເຮົາບໍ່? ເຈົ້າ. ອໍ ນີ້ໆ ໂອ້ ຫອມອີ່ຫຼີແທ້ເນາະ. ເອີ ຫອມ. ເອີ້ນໝາກງາເດີນີ້ເດີ. ນີ້ແມ່ເພິ່ນຊິຊື້ນີ້ ແມ່ເພິ່ນຊິຊື້ຈັກອັນແມ່? ຈັ່ງວ່າ 5 ພັນເລີຍ. ເອົາ 10 ພັນໄດ້ສອງອັນແມ່ນບໍ່? ໂອ້ ນີ້ຫອມບໍ່? ຫອມເນາະ. 4-5 ປີ 4-5 ປີ 4-5 ປີກໍຍັງຫອມແມ່ນບໍ່? ນີ້ເນາະ ນີ້ກໍຄືເອກະລັກຂອງບ້ານເຮົາ ນີ້. ໂອ້ ນີ້ແມ່ເຖົ້າເພິ່ນມາຊື້ໄດ໋ທຸກຄົນເນາະ ມາຊື້ນຳແມ່ເພິ່ນເດີ ກິ່ນຫອມເນາະ ເປັນເຂົ້າຕົ້ມ ຫອມແທ້ເລີຍໄດ໋ນີ້. ເອົາມາເຊີຈັ່ງຫອມຈະລູກເອີຍ. ເອົາອັນນີ້ເຊີຈັ່ງຫອມແມ່ນບໍ່? ໂອ້ ມາຊື້ໄວ ມາຊື້ໄວ ຈັກໜ້ອຍໝົດຊະລະ. ນີ້ 20 ພັນແມ່ນບໍ່? 10 ແລ້ວຫວາ? 10 ພັນເນາະ. ແມ່ເຖົ້າ ມື້ເລີເຮັດນະ ລູກຈະໄປກິນນຳໄດ໋. ໂອ້ ໄປກິນນຳແມ່ເດີ ມາກິນນຳແມ່ແມ່. ເອົ້າ ທາງນີ້ກໍແມ່ນ ບ້ານກໍນະ ວັນທີ 12 ດຽວລູກຈະໄປກິນ ໄປຊີມອັນນີ້ເດີ. ເຈົ້າ ເຈົ້າ. ເວົ້າຢອກແມ່ເພິ່ນ. ໂອ້ ມ່ວນເນາະ ມ່ວນ ມ່ວນ. ໄປກິນນຳ ກິນນຳຜູ້ເຖົ້າຈັ່ງແຊບ. ຊິໄປກິນນຳແມ່ເຖົ້າວ່າ ແມ່ເຖົ້າຈະເຮັດແຊບໆ ລູກຈະໄປກິນນຳເນາະ. ມາກິນນຳແມ່ຢູ່ບ້ານກໍເດີ. ໂດຍ ດຽວຈະໄປກິນນຳເດີ 16 ເດີ. ໂດຍ ໂດຍ ຊິເມືອ ເຂົາຊິແກງໜອງເລີຍ. ແກງໜອງໄດ້ຫວາ? ເຈົ້າ ເຈົ້າ. ລູກຊິເມືອຫຼິ້ນນຳເດີ. ເອົາ ຂອບໃຈ ຂອບໃຈ. ເຂົາກຽມຈະເຮັດບຸນເດ້ທຸກຄົນເນາະ ບຸນໄຕແດງເດີ ບຸນຊົນເຜົ່າໄຕແດງນີ້ມາຂາຍຕອງ ຕອງຫໍ່ເຂົ້າຕົ້ມບໍ່? ຂາຍອັນໜຶ່ງເທົ່າໃດນີ້? ອັນໜຶ່ງ 5000. ໂອ້ ນັບເປັນເບີຫະເນາະ. ບຸນເຂົ້າຕົ້ມໄຕແດງເນາະ ກຽມແລ້ວ ແລ້ວກໍເອົາອັນນີ້ລະໄປຫໍ່ເນາະ. ເຂົາຈະຍັງເຊີຕອງຈິງເນາະທຸກຄົນ. ເອົານີ້ໄປມັດແດ່. ຂາຍອັນມັດພ້ອມແມ່ນບໍ່? ໂອ້ ຄັກແທ້ເນາະ. ໂອ້ ອາຫານການກິນຍັງເປັນທຳມະຊາດເລີຍທຸກຄົນ. ອັນນີ້ແມ່ນເລີຍນີ້ ຜັກຫອມບໍ່? ໂອ້ຍ ງາມວ່າຕົວນົກ. ໂອ້ຍ ຄັກເລີຍເນາະທຸກຄົນ. ເລາະ ມື້ນີ້ກໍມາເລາະທ່ຽວຊົມເບິ່ງບັນຍາກາດບ້ານເຮົາ. ນີ້ໜໍ່ຈ້າໜໍ່ລັນເນາະ. ມີອັນນີ້ເດ້ນີ້ ໜັງພອງເນາະ. ໜັງພອງນີ້ແມ່ເຮັດເອງຫວານີ້? ເຮັດເອງ. ໂອ້ ຂາຍອັນໜຶ່ງເທົ່າໃດ? ອັນໜຶ່ງ 10 ພັນ. ນີ້ບໍ່ແພງເດ້ທຸກຄົນ ທຸກຢ່າງນີ້ສ່ວນຫຼາຍແຕ່ 10 ພັນກີບເນາະ. ຄັກເລີຍ ອາຫານບ້ານເຮົາເນາະ. ໄປຍ່າງເລາະກ່ອນເດີ ຍ່າງເລາະເບິ່ງເນາະ. ໂອ້ຍ ເຫັນຫຼາຍແທ້ ຍູນີ້ນະເນາະ. ນີ້ ນີ້ກໍມີ ນີ້ ຍູກັບໝາກງາ. ອັນນີ້ກໍຂາຍອັນໜຶ່ງເທົ່າໃດແມ່? 10 ພັນຄືກັນເນາະ. ໂອ້ ກິ່ນຫອມເລີຍເນາະ. ໄປເຮັດເຊີເຂົ້າຕົ້ມທຸກຄົນ. ໂອ້ ຫອມແທ້ເນາະ ໝາກງາຫອມອາຍຕ້ອຍເລີຍ. ທາງນີ້ເປັນໂຊນຂາຍຊີ້ນເນາະ ຂາຍຊີ້ນທຸກຄົນ. ໂອ້ ປານ້ອຍ ແຊບເລີຍ ປານ້ອຍນີ້. ມີປາ ມີນົກ. ໂອ້ ອາຫານການກິນບ້ານເຮົາ. ອັນນີ້ປາທຳມະຊາດບໍ່ອ້າຍ? ແມ່ນແລ້ວ. ໂລໜຶ່ງເທົ່າໃດ? ປານ້ຳຊຳ ໂລ 120,000. ໂລໜຶ່ງ 120,000. ປານ້ອຍນີ້ເດ້? ປານ້ອຍໂລ 60 ພັນ. 60. ໂອ້ ໄປຊື້ໄດ້ທຸກຄົນ ບໍ່ແພງເນາະ ໂລໜຶ່ງ 60 ພັນກີບ. ປານີ້ ອັນນີ້ກໍ 120,000 ເປັນປາທີ່ແຊບທີ່ສຸດເລີຍ. ຊື້ບໍ່ແມ່ເຈົ້າ? ຊື້ແມ່ ຍົວໂຕກາ. ອີໂລໃດ? ອີໂລລະ 60 ພັນ ອີໂລລະ 120,000. ອີແສນອໍ ອີແສນເກົ້າເດ້. ອັນນີ້ແມ່ນອັນເລີນີ້ນະແມ່? ແຈ່ວຫຍ້າໄອ. ແຈ່ວຫຍ້າໄອ. ບູດແລ້ວບໍ່ແມ່? ບູດແລ້ວ. ບູດແລ້ວ. ອັນມີຊື່ໜຶ່ງເຂົາເອີ້ນວ່າແຈ່ວປ້ຳລົມ. ແຈ່ວປ້ຳລົມ. ແຈ່ວຜັກກາດສູບບໍ່? ແຈ່ວປ້ຳລົມ ເຂົາເອີ້ນແຈ່ວສູບ. ແຈ່ວປ້ຳລົມ. ກັບອັນນີ້ບໍ່? ກັບຜັກນອກນີ້? ວ່າອັນນີ້ຈ້ຳໜໍ່ຂົມ ຈ້ຳແລ້ວແຕ່ມັກດອກ ໄປເຂົາອ່ອນ. ກັບໜໍ່ຂົມບໍ່? ເອົາແຈ່ວນີ້ເປັນກັບໜໍ່ຂົມນະ. ໂອ້ ເຂົາກໍເອົາຕອນນີ້ເດ້. ເອົາຕອນນີ້ຫວາ? ຕອນນີ້ກັບຂ່າ ແຈ່ວຂ່າ ຈ້ຳໜໍ່ຂົມ. ມາເລາະແລ້ວເຫັນແຈ່ວນີ້ຢ່າລືມຊື້ເດີທຸກຄົນ. ແຈ່ວປ້ຳລົມເດີ. ໄປຊື້ແລ້ວໄປຈ້ຳນັ້ນກັບໜໍ່ຂົມທຸກຄົນ. ແຊບແມ່ນບໍ່? ຈ້ຳເຂົ້າ. ແມ່ຄ້າ ສັບເລີ່ມເຂົາເອີ້ນແຈ່ວສູບ. ແຈ່ວສູບ. ສັບເລີ່ມເຂົາເອີ້ນແຈ່ວປ້ຳລົມ. ຈັກ ຈັກປ່ຽນຊື່ເຊົາເນາະ. ມີບາງທ້ອງຖິ່ນເອີ້ນແຈ່ວຫຍ້າໄອ ເນາະ. ເວົ້າຢອກແມ່ຄ້າເພິ່ນທຸກຄົນເນາະ ຕອນເຊົ້າເພິ່ນນີ້. ເອົາຕອນຈ້ອຍແຫຼະ. ເອົາຕ້ອງ ບ່າວສຽງບໍ່ໄດ້ເຮັດເຂົ້າຕົ້ມເນາະ ຈິເຮີເອົາໄປເລີຍນີ້. ເອົາໄປເລີຍ ຊື້ແລ້ວ ຊື້ໃຫ້ເພິ່ນຢູ່ນະເນາະ. ໂອ້ຍ ຄັກເລີຍທຸກຄົນ ເຈົ້ານີ້ວ່າ 30 ບໍ່ ເນາະ. ໂຊນນີ້ໂຊນຂາຍຊີ້ນເນາະ ນີ້ທາງນີ້ ຂາຍຊີ້ນນີ້ມີແຕ່ຜູ້ຊາຍເດີ ບ້ານເຮົາຂາຍຊີ້ນ. ເວົ້າຢອກແມ່ຄ້າເພິ່ນ ໂອ້ ຜູ້ເລີກໍມີຄວາມສຸກເນາະ. ການຊື້ການຂາຍຢູ່ບ້ານເຮົານີ້ກະຄຶກຄື້ນສົມຄວນເດີທຸກຄົນເນາະນີ້ ກະບໍ່ວ່າຊື້ຊີ້ນຊື້ມັນຫຍັງຕ່າງໆຫັ້ນເນາະ ເປັນຄວາມເບີກບານມ່ວນຊື່ນເລີຍກໍວ່າໄດ້ລະທຸກຄົນເນາະ. ເບິ່ງການຊື້ການຂາຍ ການພັດທະນາບ້ານເຮົານີ້ ໂອ້ ຍອມຮັບເລີຍເນາະ. ໄດ້ຊີ້ນໝູໂລໜຶ່ງ ໄດ້ຊີ້ນໝູໂລໜຶ່ງເນາະ ອາຫານການກິນແບບບ້ານເຮົາ. ໂອ້ ເກືອບໝົດແລ້ວເນາະ ໜໍ່ມື້ນີ້ເລີຍຂາຍດີເນາະ ມາເມື່ອກີ້ນີ້ຍັງຫຼາຍຢູ່ ມາຕອນນີ້ໝົດແລ້ວ. ອັນນີ້ເພິ່ນຈະພາກເອົາໄປຕອນລູກຕອນຫຼານຢູ່ວຽງພຸ້ນບໍນີ້ ເອົາຫຼາຍຢ່າງເດ້ນີ້. ແມ່ນແລ້ວເພິ່ນວ່າ ນີ້ມີຮອດສາຍຕອກເພິ່ນວ່າ ສາຍຕອກກໍໄປວຽງຈັນພຸ້ນນະ. ໂອ້ ຍາມນີ້ມັນສະດວກເລື່ອງການຝາກເນາະ. ເມື່ອກີ້ນີ້ມານີ້ໜໍ່ເຕັມ ແຕ່ຕອນນີ້ຍັງໜ້ອຍດຽວໜຶ່ງເນາະ ໝົດເລີຍທຸກຄົນ ໝົດເລີຍເນາະ ໝົດເລີຍ. ນີ້ເພິ່ນຊິກຽມຂາຍແລ້ວນີ້ ເປົານັ້ນກ່ອນເນາະ ກຽມຂາຍແມ່ນບໍ່? ໂອ້ຍ ແມ່ຄ້າເພິ່ນກຽມຈະຂາຍ. ທຸກຄົນເນາະ ຫຼັງຈາກເຮົາໄປເລາະຕະຫຼາດ ເຮົາກໍບໍ່ໄດ້ຫຍັງເນາະ ເມືອກິນເຂົ້າກິນ ເມືອແຕ່ງເປັນອາຫານການກິນກໍຄືຊີ້ນໝູໜ້ອຍໜຶ່ງ ແລ້ວກໍໜໍ່ ແລ້ວກໍເຂົ້າຜັດໃຫ້ລູກຊາຍ. ເອົາ ຄລິບນີ້ບ່າວສຽງກໍຈະຈົບສ່ຳນີ້ກ່ອນເນາະ. ນີ້ກໍຄືບັນຍາກາດຕາມເລັກຕາມນ້ອຍຢູ່ທີ່ຕະຫຼາດເມືອງຊຳໃຕ້ ແຂວງຫົວພັນ. ຖ້າຜູ້ໃດຢາກກິນອາຫານບ້ານເຮົານີ້ກໍຢ່າລືມເດີ ມາອາຫານຖືກໆເນາະ. ໜໍ່ນີ້ກໍພຽງແຕ່ໂລໜຶ່ງນະ 10,000 ກີບເນາະ 10,000 ກີບ. ຊີ້ນໝູນີ້ກິໂລໜຶ່ງ 90,000 ກີບເນາະ. ເອົາ ຄລິບນີ້ບ່າວສຽງກໍຈົບສ່ຳນີ້ກ່ອນເດີ. ຢ່າລືມກົດຕິດຕາມ ກົດໄລ ກົດແຊບ່າວສຽງເນາະ. ເອົາ ຂອບໃຈຫຼາຍໆ.